ນີ້ເດີທຸກຄົນເອີຍ ທາງບ້ານຂ້ອຍ ທາງ ສປປ ລາວ ປະເທດລາວ ລັກລອບຕັດໄມ້. ຖາມວ່າມັນຜິດບໍ່? ມັນກະຜິດ. ຖາມວ່າ ຖ້າວ່າເຮົາບໍ່ເຮັດ ເຮົາກໍບໍ່ມີເງິນເນາະ. ມັນເປັນອາຊີບຫຼັກ ຄ້າຂາຍ ຕັດໄມ້ ຄ້າຂາຍສົ່ງ. ໂອ້ ໄດ້ຫຼາຍເດ້ທຸກຄົນເອີຍ ເປັນເງິນນີ້ກໍຫຼາຍລ້ານເຕີບເດີ. ເປັນອາຊີບເຂົາທຸກຄົນເອີຍ ຕິເຂົາບໍ່ໄດ້ດອກ ວ່າເຂົາບໍ່ໄດ້ ມັນເປັນອາຊີບຂອງເຂົາ. ຖ້າວ່າເຂົາບໍ່ເຮັດ ບໍ່ຫາທາງນີ້ ຈັກເຂົາຊິເປັນຫຍັງ ເບິ່ງເອົາ. ໂອ້ ມີແຕ່ໄມ້ໃຫຍ່ໆເນາະ. ເອົາ ນະຄັບ ພີ່ນ້ອງເບິ່ງແລ້ວເຫັນກັນຈັ່ງໃດເນາະ? ກໍຄືຄລິບນີ້ເປັນຄລິບທີ່ວ່າຄົນລາວລັກຕັດໄມ້ທຳລາຍປ່າ ລັກຕັດເອົາໄມ້ຕົງນີ້ ໄມ້ໃນເຂດສະຫງວນ ໄປສົ່ງໃຫ້ກັບນາຍທຶນຫວຽດ ນາຍທຶນຈີນ. ສະບາຍດີ ສະບາຍດີ FC ທາງຝັ່ງໄທຝັ່ງລາວນະຄັບຜົມ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບ. ຝາກພີ່ໆ ນະຄັບ ກົດໄລ ກົດແຊ ກົດຕິດຕາມນະຄັບ ເພື່ອທີ່ຈະໄມ່ພາດຄລິບຕໍ່ໆ ໄປນະຄັບຜົມ. ລ່າສຸດພີ່ນ້ອງ ມີຄົນລາວໄປລັກຕັດໄມ້ທຳລາຍປ່ານະຄັບ ຕັດຕົ້ນໄມ້ໃຫຍ່ເພື່ອຂາຍສົ່ງໃຫ້ກັບນາຍທຶນຫວຽດ ນາຍທຶນຈີນ. ທຸກຄົນ ກໍຄືຄົນທີ່ເວົ້ານະ ກໍຄືເປັນສາວລາວເນາະ ທີ່ສຽງໃນຄລິບບອກວ່າ ອັນນີ້ມັນເປັນອາຊີບຂອງເຂົາ ຊິຕິເຂົາກໍບໍ່ໄດ້ ຖ້າບໍ່ທຳກໍບໍ່ມີກິນ. ອັນນີ້ເຂົ້າໃຈນະວ່າ ຖ້າບໍ່ທຳກໍບໍ່ມີກິນ. ເຈົ້າຕ້ອງມີຈິດສຳນຶກວ່າ ປ່າໄມ້ຕົງເນີ້ຍ ມັນເປັນເຂດຫວງຫ້າມ. ຖ້າວ່າເຈົ້າເປັນຄົນເຫັນແກ່ຕົວນະ ເຈົ້າໄປລັກຕັດໄມ້ຕົງນີ້ ແລ້ວເຈົ້າໄປຂາຍໃຫ້ກັບນາຍທຶນຈີນ ເພື່ອທີ່ຈະມາຈຸນເຈືອລ້ຽງດູຄອບຄົວ ອັນນີ້ເຈົ້າເປັນຄົນເຫັນແກ່ໂຕມາກເລີຍນະ. ເປັນຫຍັງເຖິງວ່າຈັ່ງຊັ້ນ? ເພາະວ່າໄມ້ເນີ້ຍເປັນຊັບພະຍາກອນຂອງລາວ ຂອງປະເທດລາວ ຂອງຄົນລາວທຸກຄົນ ແຕ່ເຈົ້າກັບໄປລັກຕັດ. ອັນນີ້ບ່າວລຳກໍຢາກຝາກເຖິງເນາະ ເຈົ້າໜ້າທີ່ທີ່ກ່ຽວຂ້ອງ ຢາກໃຫ້ລົງໄປຕວດສອບ ຢາກໃຫ້ລົງໄປເບິ່ງແດ່ ອັນໃດມັນຜິດກໍຈັບໄປເລີຍ. ບໍ່ຊັ້ນລະ ໄມ້ໃນປະເທດລາວຂອງເຮົາເນີ້ຍເບິດ ເພາະຫຼາຍໆຄລິບທີ່ຜ່ານມາກໍເຫັນຢູ່ຕະຫຼອດນະ ກ່ຽວກັບຄົນລາວເອງນະ ທີ່ແບບຕັດໄມ້ທຳລາຍປ່ານະ ໄມ້ສະຫງວນ ໃນເຂດປ່າໄມ້ທີ່ແບບອະນຸລັກເນາະ ຫຼາຍໆຄົນກະຄືຮູ້ຢູ່ວ່າຜິດ ກະຍັງເຮັດ. ກະເຂົ້າໃຈນະວ່າຖ້າບໍ່ເຮັດກະບໍ່ມີກິນນະ ອັນນີ້ກະເຂົ້າໃຈ. ມັນກະມີຫຼາຍອາຊີບ ມັນກະມີຫຼາຍສິ່ງຫຼາຍຢ່າງທີ່ເຮັດໄດ້ ທຳໄດ້ ເຈົ້າກໍບໍ່ຈຳເປັນຕ້ອງວ່າຊິໄປລັກຕັດໄມ້ທຳລາຍປ່າ. ອັນນີ້ມັນເປັນຊັບພະຍາກອນຂອງປະເທດລາວຂອງເຮົາ ມັນເປັນພື້ນທີ່ຫວງຫ້າມນະ. ອັນນີ້ບ່າວລຳເອງກໍບໍ່ແນ່ໃຈນະຄັບ ວ່າເຈົ້າໜ້າທີ່ກໍອາດຊິມີສ່ວນຮູ້ຮ່ວມຄິດບໍ່ ອັນນີ້ບ່າວລຳເອງກໍບໍ່ຮູ້ນະ ບ່າວລຳກໍບໍ່ສາມາດທີ່ຈະໄປເວົ້າແບບນັ້ນໄດ້ນະຄັບ. ບ່າວລຳກໍບໍ່ໄດ້ປາບປາມ ຫຼືວ່າເຈາະຈົງນະ ອັນນີ້ບ່າວລຳແຄ່ຄິດ ແຕ່ຄວາມເຊື່ອຂອງບ່າວລຳກໍອາດຈະບໍ່ມີດອກ ເພາະວ່າເຈົ້າໜ້າທີ່ນະ ເພິ່ນດູແລນະ ເພິ່ນກະດູແລ ເພິ່ນກະຮັກສາປ່າໄມ້ຂອງລາວເຮົາໄວ້ຄືກັນ. ແຕ່ມີຄົນລາວບາງກຸ່ມທີ່ລວມຫົວກັນກັບນາຍທຶນນະ ທີ່ແບບຕັດ ແລ້ວກໍໄປສົ່ງໃຫ້ກັບນາຍທຶນ ແລະ ນາຍທຶນກໍສົ່ງໃຫ້ກັບນາຍທຶນຈີນຕໍ່ອີກນະ ເພື່ອເອົາໄປຂາຍພາຍໃນປະເທດ. ຄືຄົນຫວຽດຄົນຈີນເນີ້ຍລວຍເອົາ ລວຍເອົາ ແຕ່ຄົນລາວເນີ້ຍ ເປັນຫຍັງເຖິງຈົນເອົາ? ມັນກໍເພາະແບບນີ້ແຫຼະທຸກຄົນ. ພໍ່ແມ່ພີ່ນ້ອງນະ ຄິດເຫັນກັນຈັ່ງໃດພີ່ນ້ອງ? ຄືບ່າວລຳເຫັນແລ້ວ ບ່າວລຳກະຮັບບໍ່ໄດ້ ເພາະວ່າໄມ້ນີ້ພີ່ນ້ອງ ໄມ້ເນີ້ຍມັນບໍ່ໄດ້ແມ່ນນ້ອຍໆນະ ມີແຕ່ຕົ້ນໃຫຍ່ໆ ແລະ ຕໍ່ໄປທຳມະຊາດໃນປະເທດລາວຂອງເຮົາມັນຊິເຫຼືອຫຍັງ? ເພາະວ່າມີແຕ່ຕັດກັບຕັດ ບໍ່ມີການປູກທົດແທນທຸກຄົນ. ຕົ້ນໄມ້ໃຫຍ່ຈາກເມື່ອກ່ອນອຸດົມສົມບູນ ແຕ່ທຸກວັນເນີ້ຍບໍ່ມີແລ້ວຕົ້ນໄມ້ໃຫຍ່ທີ່ຢືນຢູ່ນະ. ອັນນີ້ບ່າວລຳເອງກໍບໍ່ຮູ້ຄືກັນວ່າເຈົ້າໜ້າທີ່ເຫັນບໍ່ ຫຼືບໍ່ເຫັນ ອັນນີ້ບ່າວລຳກໍບໍ່ຮູ້ ແລະກໍບໍ່ແນ່ໃຈ. ແຕ່ສິ່ງທີ່ຮູ້ຕອນນີ້ນະຄັບ ວ່ອນເຕັມໂຊຊຽວ ເຈົ້າໜ້າທີ່ກໍຄວນທີ່ຈະລົງໄປຕວດສອບ ລົງໄປເບິ່ງໄປແຍງ ຈຸດໃດຈຸດໃດນະ. ອັນນີ້ບ່າວລຳເຊື່ອວ່າເຈົ້າໜ້າທີ່ທີ່ກ່ຽວຂ້ອງອາດຈະຮູ້ດີນະຄັບ ເພາະວ່າເປັນພື້ນທີ່ທີ່ແບບ ສະຫງວນ ແລະ ເຈົ້າໜ້າທີ່ຮັບຜິດຊອບໃນຈຸດໆນັ້ນນະ ຮູ້ດີທີ່ສຸດ ເພາະວ່າແຕ່ລະເຂດ ແຕ່ລະພື້ນທີ່ເນາະ ກໍມີເຈົ້າໜ້າທີ່ສະເພາະນະ ເບິ່ງແຍງໃນຈຸດໆນັ້ນຢູ່ແລ້ວ. ອັນນີ້ບ່າວລຳເຊື່ອນະ ເຈົ້າໜ້າທີ່ບໍ່ຢູ່ບໍ ຫຼືວ່າຈັ່ງໃດ ແລະ ວິທີຕັດຂອງເຂົາ ເຂົາອາດຈະບໍ່ໄດ້ຍິນວ່າຕົ້ນໄມ້ໃຫຍ່ລົ້ມຂະໜາດນັ້ນ. ອັນນີ້ບ່າວລຳເອງກໍບໍ່ຮູ້ນະຄັບ ແຕ່ສິ່ງທີ່ຮູ້ຕອນນີ້ກໍຄືຕົ້ນໄມ້ໃຫຍ່ໃນປະເທດລາວຂອງເຮົາ ມັນເລີ່ມຈະໝົດໄປ ໝົດໄປ ເພາະມີການແອບຕັດໄມ້ທຳລາຍປ່າ ເພື່ອສົ່ງໃຫ້ກັບນາຍທຶນຈີນ. ນາຍທຶນຈີນເນີ້ຍລວຍເອົາ ລວຍເອົານະ ກຸ່ມນາຍທຶນເນີ້ຍ ສົມມຸດນະຄັບ ເຂົາຊື້ຈາກກຸ່ມເນີ້ຍ ກຸ່ມເດັກໆນ້ອຍໆ ທີ່ວ່າໄປຫາຕັດເອົາຕາມດົງຕາມປ່າທີ່ພາກັນຂົນຢູ່ຕອນນີ້ເນີ້ຍ ເຂົາຊື້ເອົາ ສົມມຸດນະຄັບ ສົມມຸດວ່າ 1,000 ບາດເນາະ ນາຍທຶນລາວອະມາຊື້ເອົາ 1,000 ບາດ ແລ້ວເຂົາໄປຂາຍຕໍ່ໃຫ້ກັບນາຍທຶນຈີນອະນະຄັບ 5,000 ບາດ ຫຼືວ່າ 10,000 ບາດ ສົມມຸດນະຄັບ ແລະ ນາຍທຶນຈີນເອົາໄປແປຮູບໃນລາຄາຫຼັກແສນ ນີ້ແຫຼະຄັບ ມັນຈະເປັນອັນນັ້ນກັນໄປ ພີ່ນ້ອງ. ອັນນີ້ເປັນຫຍັງບ່າວລຳເຖິງວ່າແບບນີ້ນະຄັບ ເພາະວ່າບ່າວລຳເອງກະພໍຮູ້ມານະຄັບ ເພາະວ່າເມື່ອກ່ອນບ່າວລຳກໍມີເພື່ອນຄົນໜຶ່ງທີ່ໄປຕັດແບບນີ້ແຫຼະນະຄັບ ທີ່ໄປເຮັດແບບນີ້ ແຕ່ບ່າວລຳກໍບໍ່ໄປເຮັດຫຼອກນະຄັບ ເພາະວ່າມັນຜິດກົດໝາຍ ຖ້າໂລນມາແລ້ວມັນບໍ່ຄຸ້ມເດ້ນະຄັບ ມັນໄດ້ບໍ່ຄຸ້ມເສຍ ທຸກຄົນ ຕິດຄຸກນານເລີຍນະ. ສະນັ້ນແລ້ວ ບ່າວລຳກໍຢາກຝາກເຖິງເນາະ ເຈົ້າໜ້າທີ່ລາວເຮົາທີ່ກ່ຽວຂ້ອງຫັ້ນລະຄັບເນາະ ຢາກໃຫ້ລົງໄປເບິ່ງໄປແຍງ ຢາກໃຫ້ລົງໄປຕວດສອບນະ ຫ້າມບໍ່ໃຫ້ມີການຕັດໄມ້ທຳລາຍປ່າ ບໍ່ຊັ້ນລະ ທຳມະຊາດໃນປະເທດລາວຂອງເຮົາເນີ້ຍ ບໍ່ເຫຼືອແນ່ນອນ ຖ້າບໍ່ມີການຫ້າມ ບໍ່ມີການປາບປາມ ປ່ອຍເລີຍຕາມເລີຍ ໃນສຸດທ້າຍແລ້ວຈະບໍ່ເຫຼືອຄວາມງາມ ຈະບໍ່ເຫຼືອທຳມະຊາດໃຫ້ລູກຫຼານໄດ້ເບິ່ງໄດ້ຊົມແນ່ນອນ. ອັນນີ້ບ່າວລຳຟັນທົງ ຖ້າບໍ່ມີການປາບປາມ ແລະ ຈະມີການເຮັດການທຳແບບນີ້ສືບຕໍ່ກັນໄປເລື້ອຍໆ ຖ້າບໍ່ມີການປາບປາມນະ ອັນນີ້ເລື່ອງຈິງເລີຍນະ ເພາະວ່າ ເອົ້າ ລຸ້ນນ້ອງມາເຫັນ ລຸ້ນດັງມາເຫັນກໍ ເອົ້າ ໄປຕັດໄມ້ຕົງນີ້ ມັນຂາຍໄດ້ ມັນເຮັດໄດ້ ເຈົ້າໜ້າທີ່ກໍບໍ່ໄດ້ຈັບ ມັນບໍ່ໄດ້ຜິດກົດໝາຍນະ ເອົ້າ ຈຸມນີ້ກໍໄປເຮັດຕໍ່ອີກ ຈຸມນັ້ນກໍໄປເຮັດຕໍ່ອີກ ສຸດທ້າຍເປັນແນວໃດລະບາດນີ້? ທຳມະຊາດບໍ່ມີຫຍັງ ມີແຕ່ແຜ່ນດິນໂກນໂດນຢູ່ ມັນຊິເອົາຫຍັງມາເຫຼືອພີ່ນ້ອງນະ. ຟັງແລ້ວຄິດເຫັນກັນຈັ່ງໃດ ພີ່ນ້ອງກໍຊ່ວຍຄອມເມັນເຂົ້າມາບອກບ່າວລຳແດ່ເນາະ. ຝາກກົດໄລກົດແຊແດ່ເດີພີ່ນ້ອງ. ສຳລັບຄລິບນີ້ນະຄັບ ບ່າວລຳກໍຈະຂໍຝາກໄວ້ພຽງແຄ່ນີ້ເນາະ. ຂໍຂອບຄຸນຄັບຜົມ.